ເຈົ້າ ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນວິທີການຕັ້ງຂະໜາດເຈ້ຍເນາະ ແລະກໍການເຊບຂະໜາດເຈ້ຍໄວ້ເນາະ ເພື່ອໃຊ້ງານໃນຂ້າງໜ້າເນາະ, ເພື່ອໃຫ້ບໍ່ເປັນການເສຍເວລາທີ່ເປີດໂປຣແກຣມໃໝ່ຂຶ້ນມາ ແລ້ວກໍໄປຕັ້ງຂະໜາດເຈ້ຍໃໝ່ເນາະ, ກໍຄືເຂົ້າໄປທີ່ຕົວໄຟລ໌ເລີຍເນາະ. ຕິກໃສ່ຕົວນີ້ ແລ້ວກໍເປີດຕົວນີ້ຂຶ້ນມາເນາະ, ໄປ New ເນາະ ຫຼືວ່າຄຳສັ່ງຫຍໍ້ກໍຄື ຄີລັດກໍຄື Control N ເນາະ, ກໍຕິກໃສ່ ແລ້ວກໍໄປຂຽນໃສ່ເລີຍເນາະ, ຂຽນໃສ່ຕົວນີ້ເລີຍກໍໄດ້ເນາະ, ຄຳວ່າເຮົາຮູ້ຂະໜາດແລ້ວເນາະ, ຫຼືວ່າມັນມີຂະໜາດເຈ້ຍທີ່ Photoshop ມັນສ້າງໃຫ້ເຮົາແລ້ວເນາະ, ກໍຄືໄປທີ່ຕົວນີ້ ແລ້ວກໍເຂົ້າໄປທີ່ຕົວນີ້ເນາະ, International Paper ເນາະ, ກໍຕິກໃສ່ ຈະເຫັນເຈ້ຍ A3 ໂຊຂຶ້ນມາເນາະ, ໃຫ້ເຮົາຢາກເລືອກຂະໜາດເຈ້ຍຕົວໃໝ່ ກໍຕິກໃສ່ຕົວນີ້ເນາະ, ແລ້ວກໍເລືອກຕົວນີ້ເນາະ. ເລືອກຕາມໃຈທີ່ເຮົາຕ້ອງການເລີຍ. ແຕ່ວ່າດຽວນີ້ມັນຍັງບໍ່ທັນມີເຈ້ຍ A2 A3 ເນາະ, A2 A0 A1 ເນາະ, ເຮົາຢາກພິມ ເຮົາຢາກສ້າງຂຶ້ນມາກໍໄດ້ເນາະ, ພິມຄ່າໃສ່ຕົວນີ້ເລີຍ, ຄຳວ່າເຮົາຮູ້ຂະໜາດເນາະ, ພິມຄ່າ, ຂ້າພະເຈົ້າຈະຕັ້ງເປັນເຈ້ຍ A0 ເນາະ. 841 ແລ້ວກໍ 1189 ເນາະ, ຕົວນີ້ຈະເປັນລວນຕັ້ງເນາະ. ໄດ້ແລ້ວ ເຮົາຢາກເຊັດໄວ້ໃຊ້ງານໃນຂ້າງໜ້າ ກໍຄືໄປທີ່ຕົວນີ້ເນາະ, ຕິກໃສ່ຕົວນີ້ເລີຍ, ຂຽນວ່າ A0 ເນາະ, ລວນຕັ້ງກໍໄດ້ນະ, ລວນຕັ້ງ ແລ້ວກໍຕິກໂອເຄເນາະ. ສັງເກດຕົວນີ້ເນາະ ຈະເຫັນເປັນຕົວໜັງສືນີ້ໂຊຂຶ້ນມາວ່າ A0 ລວນຕັ້ງເນາະ, ແລ້ວກໍຢາກສ້າງເປັນລວນນອນກໍໄດ້ເນາະ, ກັອບປີ້ຕົວນີ້ແລ້ວກໍ 841 ຂຶ້ນມາເນາະ, ແລ້ວກໍຕິກໃສ່ ຂຽນວ່າ A0 ເນາະ, ລວນນອນເນາະ. ໄດ້ແລ້ວກໍຕິກໂອເຄ, ຈະເຫັນ ສັງເກດຕົວນີ້ເນາະ ຈະເປັນ A0 ລວນນອນໃຫ້ເຮົາເນາະ, ເຊິ່ງຕົວນີ້ ຕົວທຳອິດເນາະ ເຮົາຍັງບໍ່ທັນໄດ້ສ້າງ ກໍຄືເຂົ້າເບິ່ງຕົວນີ້ເນາະ ຈະບໍ່ເຫັນໜ້າຕົວນີ້ໂຊຂຶ້ນມາເນາະໃຫ້ເຮົາ, ແຕ່ເວລາທີ່ເຮົາສ້າງໄດ້ແລ້ວ ກໍຈະເຫັນໜ້ານີ້ໂຊຂຶ້ນມາໃຫ້ເຮົາເນາະ, ແຕ່ວ່າມັນຈະບໍ່ຢູ່ໃນນີ້ເນາະ. ເບິ່ງ ຂ້າພະເຈົ້າລອງເບິ່ງຕົວນີ້ກ່ອນເນາະ, ຕິກໃສ່ຕົວນີ້ ແລ້ວກໍເບິ່ງຕົວນີ້ເນາະ, ຈະບໍ່ເຫັນເຈ້ຍທີ່ເຮົາຕັ້ງເນາະ, ຕົວນີ້ນະເນາະ, ຕົວນີ້ຈະເປັນ Photoshop ສ້າງໃຫ້ເຮົາແລ້ວເນາະ. ແລ້ວເຮົາຢາກສ້າງເປັນເຈ້ຍ A4 ຫຼືວ່າ A3 ໃໝ່ກໍໄດ້ເນາະ, ຕິກໃສ່ ຂ້າພະເຈົ້າຢາກເຊັດຕົວນີ້ ຫຼືວ່າຕັ້ງເປັນ ເອົາເປັນລວນນອນເນາະ, 2297 ເນາະ, ກໍກັອບປີ້ຕົວນີ້ໃສ່ ເຊັດເປັນ A3 ເນາະ, ຂຽນວ່າລວນນອນເນາະ. ໄດ້ແລ້ວກໍຕິກໂອເຄ, ຈະເຫັນ A3 ເນາະ ໂຊຂຶ້ນມາວ່າ A3 ລວນນອນ. ແລ້ວເຮົາຢາກເປີດໃຊ້ກໍຄືຕິກໃສ່ຕົວນີ້ແລ້ວເນາະ, ໄດ້ A3 ລວນນອນມາແລ້ວ. ຢາກເປີດ A0 ກໍໄດ້ເນາະ, ຕິກໃສ່ນີ້ ຕິກໃສ່ນີ້ ແລ້ວກໍໄປເປີດເນາະ, ຈະເຫັນ A3 ໂຊຂຶ້ນມາເນາະ ລວນນອນ. A0 ກໍໄດ້ນະ, ເປີດ A0 ຂຶ້ນມາ ເປີດຂຶ້ນມາເນາະ. ແລ້ວເຮົາຢາກໄປເປີດໃໝ່ກໍຄື ອີກກໍຄື ຄຳສັ່ງຫຍໍ້ກໍຄື Control N ເນາະ, ຕາມທີ່ເຮົາເຫັນເມື່ອກີ້ນີ້ນະ. ຢາກໄປເປີດໂຕທີ່ໂປຣແກຣມສ້າງມານະ ຫຼືວ່າຢາກເປີດຕົວນີ້ກໍໄດ້ນະ, ຕົວນີ້ເບິ່ງດູ ມີ USA Paper US Paper ເບິ່ງຂະໜາດຕົວນີ້ຈະມີສ່ຳນີ້ນະ International ເປີດ A4 ຂຶ້ນມາ ແລ້ວກໍຕິກໃສ່ ຈະເຫັນ A4 ໂຊຂຶ້ນມາໃຫ້ເຮົາເນາະ. ຕົວນີ້ແມ່ນ A3 A4. ຫຼັງຈາກທີ່ໄດ້ແລ້ວ ສົມມຸດວ່າຂ້າພະເຈົ້າປິດໂປຣແກຣມໄປເນາະ, ປິດໂປຣແກຣມໄປ ແລ້ວເປີດໂປຣແກຣມໃໝ່ຂຶ້ນມາເນາະ ວ່າຈະເຫັນໂຕທີ່ເຮົາສ້າງເມື່ອກີ້ນີ້ບໍ່. ຫຼັງຈາກເປີດມາເນາະ ຈະເຂົ້າໄປທີ່ຕົວນີ້ ຫຼືວ່າຄລິກຄຳສັ່ງຫຍໍ້ກໍຄື Control N ເນາະ Control N ໄດ້ແລ້ວເນາະ. ເຮົາຢາກໄປເບິ່ງໂຕທີ່ເຮົາສ້າງເມື່ອກີ້ນີ້ ວ່າມັນຍັງຢູ່ບໍ່. ເຮົາເຂົ້າໄປທີ່ຕົວນີ້ເນາະ ຕິດໃສ່ ແລ້ວກໍຈະເຫັນມັນໂຊຂຶ້ນມາເນາະ. ກໍຢ່າເລືອກກໍຕິດໃສ່ ແລ້ວກໍຄລິກໂອເຄ ຈະໄດ້ຂະໜາດເຈ້ຍແລ້ວເນາະ. ແລະ ຕົວນີ້ກໍຄືເວລາທີ່ເຮົາໄປເປີດໂປຣແກຣມໃໝ່ ຫຼືວ່າເວລາທີ່ເຮົາຢາກແຕ້ມໃສ່ເຈ້ຍເກົ່າທີ່ເຮົາ ຂະໜາດເຈ້ຍເກົ່າທີ່ເຮົາສ້າງໄວ້ເນາະ ເຮົາສາມາດໄປເປີດໄດ້. ຕົວນີ້ກໍຄື ນີ້ເປັນຂັ້ນຕອນທີ່ງ່າຍ ແລະ ກໍເປັນວິທີທີ່ສະດວກເນາະ ແລະ ບໍ່ເສຍເວລາໄປຕັ້ງຄ່າໃໝ່ເນາະ. ຈາກການນຳສະເໜີຂອງຂ້າພະເຈົ້າເນາະ ຈົບພຽງເທົ່ານີ້. ໄປພົບກັບວິດີໂອທີສອງ ກໍຄືຈະມາແນະນຳກ່ຽວກັບການສ້າງເສັ້ນໄກເນາະ ເສັ້ນໄກຕົວນີ້ເນາະ. ຕໍ່ໄປກໍຂໍຂອບໃຈເນາະ ແລ້ວກໍຂໍໃຫ້ກົດຕິດຕາມ ແລ້ວກໍ ຫຼືວ່າ Subscribe ເນາະ ກົດ Subscribe ຄລິບວິດີໂອຂອງຂ້າພະເຈົ້າດ້ວຍ. ກໍຂອບໃຈຫຼາຍໆ.